ໂອເຄ ສະບາຍດີທຸກຄົນເດີ ສະບາຍດີອີກຄັ້ງເນາະ. ດຽວມາເລາະເບິ່ງເຂດທ່າງ່ອນທຸກຄົນບາດນີ້. ໂອ້ ລົດເຈົ້າແລ່ນໄປ ໄປເຂດຂົວທ່າງ່ອນໝົດແຫຼະ. ໄປທຸກຄົນເລາະເບິ່ງບັນຍາກາດເປັນຈັ່ງໃດ. ເລາະບາດນີ້ລົງໄປພຸ້ນ. ຕອນນີ້ປະມານ 4 ໂມງປາຍທຸກຄົນເດີ. ເຂດທ່າງ່ອນຍາມແລງ. ມີລົດເຈົ້າມາຈອດ ເປັນໂຮງຮຽນບໍ່ ເຈົ້າມາຖ້າຮັບລູກຮັບຫຼານເນາະ. ຍາມແລງ ໂອ້ ທາງນັ້ນເຂົາເຈົ້າລ້ຽງງົວເດີ ທາງນັ້ນ. ທາງຫຼັງເຮົາຈະມາແຕ່ທາງດອນໜູນເດີທຸກຄົນ. ທາງໜ້າເຮົາໄປຈະໄປທາງເຂດຂົວທ່າງ່ອນ. ເຮົາກໍບໍ່ໄດ້ມາດົນເຕີບແລ້ວ ມາລອງເບິ່ງເປັນຈັ່ງໃດ. ລອງເບິ່ງເນາະ. ນີ້ຄືບັນຍາກາດສົດໆ. ໜ້າຈະໄປພຸ້ນແຫຼະ ເຂດຂົວ ລຽບລົງໄປເຂດນັ້ນ. ໂອ້ ນັ້ນຮ້ານອາຫານ ເລັດ 19 9199. ໄປບ້ານເກິນກໍໄປທາງໜ້າເຮົາແຫຼະ ແຕ່ວ່າເຮົາກໍບໍ່ໄດ້ໄປດົນແລ້ວ ບ້ານເກິນໄປຕັ້ງແຕ່ມື້ຊ່ວງບຸນຊ່ວງເຮືອບ້ານເກິນ. ເຂດນີ້ຮ້ານຫຼາຍເນາະ ຂາຍເຄື່ອງຂາຍຂອງຢູ່ຕາມສອງຂ້າງທາງນີ້. ທາງລອດ. ກດລົດໃຫ້ລາວໄປກ່ອນ. ທາງນັ້ນມີຊຸບເປີໂຊກໄຊ ຕະຫຼາດທ່າງ່ອນກໍມີ. ຕະຫຼາດນະ ມີຮ້ານຂອງຮ້ານຄຳພະແນກ ຕະຫຼາດໃຫຍ່ຢູ່. ເຂົ້າໄປທາງນີ້ກໍຍັງໄດ້ອີກ. ເຮົາໂຄ້ງໄປທາງນັ້ນກໍໄດ້ຄືກັນ ເຮົາບໍ່ໄປ ໂອ້ ສາວ ໂຄ້ງໄປທາງນັ້ນກໍໄດ້ ແຕ່ເຮົາຈະໄປທາງນີ້ລົງນີ້ ກ່ຽວທາງນັ້ນ. ອັນນີ້ເຮົາເຄີຍມາເທື່ອໜຶ່ງ ແຕ່ວ່າດົນແລ້ວເນາະ. ໂອ້ ຮ້ານເຂົາເຈົ້າຂາຍເຄື່ອງ ຂາຍນ້ຳ ຂາຍຫຍັງ. ນ້ຳງື່ມ ເຮືອນໄມ້ຊົງລາວເດີມຢູ່ເລີຍ. ໂອ້ ບໍ່ມີຄົນຢູ່ຕິ ອາດຈະບໍ່ມີຄົນຢູ່ເນາະ. ນ້ຳງື່ມເລີຍນີ້ ມີຮ້ານອາຫານລຽບຢູ່ຕາມແຖວນີ້ຫຼາຍໆນະ. ເຂດນີ້ເຂດນັກທ່ອງທ່ຽວມາແຫຼະ. ທາງນີ້ນ້ຳງື່ມລະ ທາງນີ້ ທາງລຸ່ມຈະມີເຮືອ ມີຫຍັງຫຼາຍໆ ເຮືອພອກ ເຮືອແພ ກິນອາຫອກອາຫານນັ້ນນະ. ທີ່ນີ້ ບ່ອນນີ້ເຂົາເຈົ້າກຳລັງເຮັດໃໝ່ເດ້ ກຳລັງເຮັດຮ້ານໃໝ່ເນາະ ອັນນີ້ເນາະ. ເຈົ້າກຳລັງແປງຮ້ານອາຫານຢູ່ນີ້. ນ້ຳງື່ມທຸກຄົນ ແຖວລຸ່ມມັນມີເຮືອພອກເຮືອແພກິນອາຫອກອາຫານ. ນີ້ເຮືອຫາປາເຂົາເຈົ້ານີ້. ບໍ່ຫຼາຍເນາະ ເຮົາເບິ່ງນ້ຳນີ້ບໍ່ຫຼາຍ. ຈະໄຫຼທາງນັ້ນມາເດີທຸກຄົນ ນ້ຳນີ້ໄຫຼມາທາງນີ້ ໄຫຼໄປນີ້ ລົງໄປທາງນີ້. ນີ້ເຮືອເຂົາເຈົ້າລ່ອງກິນອາຫານເດ້ ນີ້ນະ. ບັນຍາກາດເນາະ ດຽວໄປທາງນັ້ນພຸ້ນທຸກຄົນ ໄປທາງຂົວພຸ້ນ. ມາພາເບິ່ງ ອັນນີ້ບ່ອນເຮົາຂີ່ລົດເຂົ້າມານີ້ ໂຕນີ້ເຂົາເຈົ້າກຳລັງເຮັດໃໝ່ເດ້ນີ້ ເບິ່ງນີ້. ທ່າງ່ອນ ທາງນີ້ເຮັດໃໝ່ ທາງນີ້ເຂົາເຈົ້າໃຫ້ເຊົ່າທຸກຄົນນີ້ ບ່ອນຮ້ານອາຫານເດ້ນີ້ ເຮືອນໃຫ້ເຊົ່າ. ນີ້ຕ້ອງການຂາຍ ເຊົ່າພ້ອມ. ບ່ອນກຳລັງປັບປຸງກໍມີເນາະ ໄປທາງເທິງກໍໄດ້ຄືກັນສອງທາງ ແຕ່ເຮົາຊິໄປທາງລຸ່ມ ມັນກ່ຽວກັນທາງເທິງ. ທາງລຸ່ມເຂົາກິນອາຫານຢູ່ລຸ່ມນີ້ຫຼາຍຮ້ານອາຫານ ລົດເຂົາເຈົ້າມາແຕ່ໃນເມືອງ ກິນອາຫອກອາຫານຢູ່ຕາມເຮືອແພນີ້. ບໍ່ໄດ້ໄກ ລຸກຈາກຕົວເມືອງມາປະມານ 30 ນາທີກໍຮອດລະ. ທາງໜ້າເຂົາຂົວ ຄົນມາຫຼາຍຢູ່ເດ້ ເບິ່ງ ເປັນເຮືອ ເປັນຕູບ ເປັນຕູບແບບນີ້ ນັ່ງຈິບອາຫອກອາຫານເນາະ ຈະມີຄົນຢູ່ ມີຫຼາຍເຈົ້າ ໂຄງຫຼາຍເຈົ້າ ຢູ່ທາງເທິງນີ້ກໍມີຄືກັນ. ໂອ້ ຕາໜ້າຜູ້ສາວ ເຮືອແພເມືອງລາວ ຂົວໄປທາງບ້ານເກີນຂົວ ເຂົາເຈົ້າມາຫຼິ້ນມາກິນກັນ. ຫຼາຍຢູ່ ຮ້ານອາຫານເຂົາເຈົ້າເນາະ ມີຫຼາຍ ມີບ່ອນຝາກລົດຈັກລົດຫຍັງຢູ່ນີ້ນຳ. ກັບ ເຮົາຊິກັບທາງນີ້ ເຮົາຊິໄປທາງນີ້ເບິ່ງກ່ອນ ຂ້າມຂົວນີ້. ຄຳຂວັນພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ອັນນີ້ຂົວນ້ຳງື່ມເດີ ຂົວນ້ຳທ່າງ່ອນ ນ້ຳງື່ມທ່າງ່ອນ. ຕົວນັ້ນກໍມີເຮືອໄປທາງນັ້ນພຸ້ນ ລຸ່ມມັນມີເຮືອມີຫຍັງຫຼາຍ ກ່ຽວຂ້າມກັບລົດເຈົ້າມາທາງຫຼັງ ໄປບ້ານເກີດພຸ້ນເລີຍທາງໜ້າເຮົາ. ຂົວຂ້າມນ້ຳງື່ມ ຂົວທ່າງ່ອນ. ໄປທາງນັ້ນ ໄປທາງບ້ານກອກ ບ້ານເກີດ ລົງໄປລຸ່ມອີກໜ້ອຍໜຶ່ງເນາະ ຈຶ່ງກ່ຽວອອກມາ ລົງໄປ ຮ້ານອາຫານເດ້ ລຸ່ມ ເຮົາບໍ່ກິນ ເຮົາມາເລາະເບິ່ງຊື່ໆ. ໂອ້ ວິວງາມເນາະ. ບ່ອນຈອດລົດສະດວກສະບາຍເລີຍ. ກວ້າງຂວາງທຸກຄົນເອີຍ ກິນອາຫານລົງໄປທາງລຸ່ມນີ້ ເປັນຮ້ານອາຫານເປັນຫຍັງທາງລຸ່ມຫຼາຍ ນັ່ງໄປກິນໄດ້ຕາມສະບາຍ. ຢູ່ທາງເທິງກໍມີ ເປັນຕູບ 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 ແຕ່ລະຮ້ານແຕ່ລະຫຍັງເນາະ. ໂອ້ ນີ້ງາມ ຕົ້ນໄມ້ເຂົາເຈົ້າ. ບ້ານໄຮ່ທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ. ໂອ້ ນີ້ຍັງມີເຮືອນເຂົາເຈົ້ານີ້ ເຮືອນໄມ້ຊົງລາວເດີມ. ເຂົ້າໄປທາງໜ້າທີ່ວັດ. ເຮືອນໄມ້ຊົງລາວເດີມ ຍັງມີເຫັນຢູ່. ກຳລັງເຮັດໃໝ່ກໍມີເນາະ. ທາງໜ້ານີ້ເປັນວັດເດ້. ມັນຈະເປັນວັດອັນນີ້ ວັດສີສະຫວັດສິລິມົງຄຸນ. ບັນຍາກາດສົດໆເລີຍ. ທາງນີ້ຈະເຫັນຫຼາຍເນາະ ເຫັນສູງກັນເບິ່ງນະ. ອໍ ມີຕົ້ນອັນນີ້ ຕົ້ນໄມ້ໃຫຍ່ຢູ່. ນີ້ເປັນທາງລົງໄປ. ເມື່ອກີ້ເຮົາຂີ່ກ່ຽວໄປທາງນັ້ນ ກ່ຽວຂຶ້ນມາຫັ້ນ ແລ້ວມາສອດອອກມາວັດນີ້. ເຮືອນີ້ເຂົາເຈົ້າປ່ອຍເດ້ ເຮືອຫ້ອຍລ່ອງງື່ມໄປ. ແຕ່ລະຄັນມັນຈະມີອັນປັ່ນຫຼາຍລຳຢູ່ເນາະ ເໝາະແກ່ການສ້າງສັນເປັນກຸ່ມນັກທ່ອງທ່ຽວບໍ ເປັນຫຍັງປະມານນີ້ຫັ້ນນະ. ເຮືອລຳໜຶ່ງນີ້ໄດ້ຢູ່ປະມານ 30 ຄົນນີ້ໄດ້ລະ 20 ປາຍ 30 ນີ້ໜ້າຈະໄດ້. ເປັນວັດອັນນີ້ ໂອ້ ເພິ່ນກຳລັງເອົາລຳໂພງຂຶ້ນເດ້ ເອົາລົງມາແປງ ເອົາລຳໂພງຂຶ້ນ. ໂທລະໂຄ່ງເນາະ. ຈັກໜ້ອຍເຮົາຈຶ່ງກ່ຽວລໍ້ໄປທາງນັ້ນພຸ້ນ. ກິນນ້ຳແປັບໜຶ່ງກ່ອນ. ວ້າ ມາໄກສົມຄວນ. ວ້າ ເຂດ ເຮືອແພທ່າງ່ອນ ອັນຂົວທ່າງ່ອນເນາະ ຂ້າມນ້ຳງື່ມ. ໂອ້ ທາງລຸ່ມນີ້ມີຫຼາຍຢູ່ເດ້ ແຂກຄົນມາກິນມາຫຼິ້ນມາທ່ຽວນະ. ນີ້ເຂົາເຈົ້າລ່ອງເຮືອມາ ລ່ອງເຮືອກິນອອກອາຫານ ມີຫຼາຍຢູ່ເດ້ເຮືອນີ້ເນາະ. ນີ້ທາງນັ້ນກໍມີ ທາງນີ້ກໍມີ ປ່ອຍອອກເພື່ອໄປລ່ອງເຮືອກິນອາຫານ ຄືລຳນັ້ນໄປ. ເໝາະແກ່ມາເປັນທີມນັກທ່ອງທ່ຽວ ເປັນກຸ່ມເປັນທົວເນາະ ງານສ້າງສັນແມ່ນຫຍັງ ຕັ້ງແຕ່ຫ້າຄົນຂຶ້ນເມືອແຫຼະ ຈຶ່ງເໝາະສົມໃນການທ່ຽວ. ສອງຄົນກໍໄດ້ ຕາມໃຈ ຖ້າຜູ້ໃດຢາກໄປທ່ຽວໄປຫຍັງເນາະ ເໝົາໄປເປັນລຳແບບນີ້. ນີ້ເຮົາມາຖ່າຍໃຫ້ທຸກຄົນໄດ້ເບິ່ງ. ເລາະແທ້ເລາະວ່າມື້ນີ້ທຸກຄົນເອີຍ. ນັ່ງຢູ່ນີ້ບາດໜຶ່ງກ່ອນ ພັກຜ່ອນກ່ອນ. ນັ່ງຕົວນີ້ຊະ. ໂອ້ ເພງລາວເພງຫຍັງເຂົາເຈົ້າເປີດ. ໂອເຄ ອອກໄປທຸກຄົນ ບາດນີ້ນະ ເລາະຕໍ່ ເລາະເຂດບ້ານທ່າງ່ອນ. ວ່າເພິ່ນກຳລັງມານັ້ນ. ເລາະໝູ່ບ້ານເຂດນີ້ ນີ້ເປັນທາງໄປພຸ້ນເດ້ເນາະ ເຂົ້າທາງນັ້ນພຸ້ນບໍ່? ທາງນີ້ມັນໜ້າຈະສອດກວ່າທາງນັ້ນບໍ? ນີ້ເບິ່ງທາງເຂົາເຈົ້າກະທ່ຽວມາຫຼາຍຢູ່. ໂອ້ ມາທາງນີ້ ລ້ຽວລົງໄປທາງນີ້ເດ້. ໂອ້ຍ ເປັນປ່າສວນຢາງແບບນີ້ເນາະ. ນີ້ເຮືອນເຂົາເຈົ້າຢູ່ນີ້. ຕົ້ນໝາກພ້າວ ເປັນໝາກຫຼາຍຢູ່ເດ້. ແຖວນີ້ເຂົາຂາຍເຍອະຢູ່ ແນວກິນຫຼາຍຢູ່ເນາະ. ໄປທາງໜ້າມັນກໍຊິກ່ຽວກັບຄືນໄປແລ້ວ. ມີປູປີ້ງປາ ໂອ້ ປີ້ງປາເລີຍ ປີ້ງປາ. ເຮືອນໄມ້ຊົງເດີມ ແບບນີ້ນີ້ຫາເບິ່ງໄດ້ຍາກແລ້ວເດ້. ໄປທາງໜ້ານີ້ກໍພຸ້ນແຫຼະ ບ້ານກອກບ້ານເກິນພຸ້ນແຫຼະ ບ້ານໄຮ່. ດຽວກັບໄປທຸກຄົນ ຂ້າງໜ້າກ່ອນ ຈະມີພາໄປບ້ານເກິນ. ຍັງມີເຮືອນໄມ້ຊົງລາວເດີມແບບນີ້ຫຼາຍຢູ່ເນາະ. ດຽວກັບ ດຽວກັບ. ໜ້າຊິພາໄປບ້ານເກິນ ຟາມປາອາຜິງ. ໂອ້ ມີຮອດຟາມປາຄົນຈີນຢູ່ທາງໃນ. 5 ແມັດລວງສູງ ການຂ້າມຂົວ. ຮ້ານໂຮມໄຜ່ຄຳ ຮ້ານອາຫານເດ້. ຊົມວິວໄດ້ເດີ ສົ່ງເສີມການທ່ອງທ່ຽວ ເສົາອາທິດກໍມາໄດ້ເນາະ ພັກຜ່ອນຢ່ອນໃຈ ແລ້ວແຕ່ເງື່ອນໄຂຂອງໃຜລາວແຫຼະ ເລືອກການໄປທ່ຽວພັກຜ່ອນນີ້. ອໍ ຜູ້ສາວນະ ສາວນັກຮຽນ ສາວ ມ.6 ມ.7. ເວີນຄຳ ດອນໜູນ ລ້ຽວຊ້າຍໄປເວີນຄຳເດ້ ລ້ຽວຊ້າຍ. ເຂົ້າໄປເບິ່ງໜ້ອຍໜຶ່ງເນາະທຸກຄົນ ເຂົ້າໄປທາງເວີນຄຳ. ໂອ້ຍ ເຂົາເຈົ້າເອົາຖ້ວຍມາຂາຍ ໄປທາງນັ້ນກໍຊອດ ໄປທາງນັ້ນພຸ້ນເນາະ. ເຮົາຈະເຂົ້າໄປທາງເວີນຄຳນີ້ໜ້ອຍໜຶ່ງ ເປັນຈັ່ງໃດ? ໂອ້ ເປັນທາງໄປແບບນີ້ເລີຍ ເຂດທ່າງ່ອນເວີນຄຳ ແຕ່ວ່າແຖວນີ້ຍັງໜ້າຈະເປັນທ່າງ່ອນຢູ່ ເວີນຄຳນີ້ໜ້າ ເຂົ້າໄປຍັງໜ້າ ຍັງໄກເຕີບ. ອັນນີ້ຫ້ອງການບ້ານທ່າສະຫງ່າ ທ່າສະຫວ່າງ ທາງເຂົ້າໄປ. ເຈົ້າຂາຍແມ່ນຫຍັງອັນນີ້ ເປັນຮ້ານອາຫານ. ໂອ້ ນີ້ກໍເປັນຮ້ານອາຫານເນາະ ແຄມນ້ຳງື່ມຄືດຽວເດ້ ນີ້ກໍໄດ້. ເສົາ ໂອ້ ມີຮ້ານຂາຍລົດຢູ່ນີ້. ນີ້ງື່ມ ນ້ຳງື່ມ ເບິ່ງນີ້ ເບິ່ງໃນເຮົາແມ່ນບໍ່? ແມ່ນແລ້ວເນາະ. ລູກເຂົາເຈົ້າຂາຍເຄື່ອງຂາຍຂອງຢູ່ນີ້. ເຮົາບໍ່ເຄີຍເຂົ້າມາຈັກເທື່ອເລີຍວ່າທາງນີ້. ມື້ນີ້ໄດ້ມາກໍແວະເຂົ້າມາຊະ. ໂອ້ ເບິ່ງນັ້ນກໍມີກະດຸງ ກະດຸງເຂົາເຈົ້າກາງບັກໃຫຍ່ໆເລີຍ. ດຸງ ເຫັນແຕ່ຄັນມັນ ໂອ້ ແຕ່ກໍໂກ້ໆ. ໂອ້ ອັນນີ້ກໍມີຄົວ. ຜູ້ສາວ. ນີ້ເປັນຫຍັງອັນນີ້? ຕູ້ໂຂງໃຫຍ່ໆ ສາຍບົວ. ໂອ້ ເປັນສະຖານທີ່ທ່ອງທ່ຽວເດ້ ເບິ່ງທາງໃນ. ເຈົ້າຂາຍເຄື່ອງຂາຍຂອງ. ບໍ່ຮູ້ວ່າຈຸດນີ້ຂຶ້ນກັບບ້ານຫຍັງລະ. ອັນນີ້ຍັງມີທາງເຂົ້າໄປໄດ້. ມັນກໍຍັງມີທາງເຂົ້າໄປເນາະ ແຄມນ້ຳງື່ມເທົ່ານັ້ນ. ທາງນີ້ກໍມີບ້ານເຮືອນເຂົາເຈົ້າຫຼາຍຢູ່. ໂອ້ ດິນແຖວນີ້ຍັງວ່າງຫຼາຍເດີເພິ່ນເດ້ເນາະ. ເພື່ອມາຈອດຊື້ສົ້ມ. ເຂດນີ້ນີ້ເຂດທາງງ່ອນນ້ຳງື່ມ ເຂດນີ້ຟາມລ້ຽງສັດຫຼາຍ ມີດິນຈັດສັນເດ້ ເຂົາເຮັດຂາຍງົວ. ໂອ້ ທາງນັ້ນໃນມັນມີອັນ ເຂົ້າໄປເບິ່ງ ມີຮ້ານອາຫານມີຫຍັງຢູ່ທາງໃນ. ໂອ້ ງົວໄລ່ທາງຫຼັງເຮົາ. ງົວແລ່ນມາທາງຫຼັງ. ໂອ້ ອັນນີ້ຈະເປັນແຄມງື່ມແບບນີ້ ອັນນີ້ແຄມນ້ຳງື່ມ ແຄມຫຍັງ ຟາມເຂົາເຈົ້າລ້ຽງຫຍັງຢູ່ກ່ອນເບິ່ງນະ ດຽວເອົາໄປຄືນລະ. ແມ່ນ ໂອ້ ງົວກັນຢ້ານແລ່ນເຂົ້າໃນ. ໂອ້ ມີແຕ່ຫຍ້າພາງເລີຍບັດນີ້ ແລ່ນມາໃສ່ລົດຂ້ອຍເດ້. ໂອ້ ນັ້ນມີຕົວແບ້ຢູ່ນະ. ໂອ້ ແຖວນີ້ດິນຍັງວ່າງຫຼາຍເນາະ. ທາງໜ້າດິນຈັດສັນ ໂອ້ ກວ້າງເຂົ້າໄປໃນ. ໂອ້ ແຖວນີ້ດິນວ່າງຫຼາຍທຸກຄົນເອີຍ. ເປີດຄຳ ໂອ້ ລືມໃສ່ນ້ຳມັນເນາະ ທາງໃນບໍ່ມີເລີຍເດ້. ໂອ້ ທາງເປັນແບບນີ້ເຂົ້າໄປເດ້ທຸກຄົນ. ທາງໃນໜ້າຈະມີຢູ່ດອກປ້ຳນ້ຳມັນ. ເຂດບ້ານເວີນຄຳ ມຸ່ງໜ້າທາງເວີນຄຳ. ທາງນີ້ນ້ຳຊອກເຈື່ອນເດ້. ແຖວນີ້ສ່ວນຫຼາຍເປັນບ້ານສວນເນາະ. ໂອ້ ຍັງເປັນປ່າເປັນຫຍັງຫຼາຍຢູ່ທາງນີ້ ກວ້າງຂວາງ. ນີ້ປາມັນຕົວໃຫຍ່. ນີ້ປ້ຳນ້ຳມັນນີ້ ໃສ່ນ້ຳມັນນີ້ກ່ອນທຸກຄົນ. ບໍ່ໄດ້ປິດຕິບໍ່? 50 ພັນ. 50 80 ອະ? ແມ່ນ ຢູທູບ. ເຂົ້າໄປໃນນີ້ອີກໄກບໍ່ ຮອດແຖວບ້ານເວີນຄຳ? ແຄ່ນີ້ກໍແມ່ນແລ້ວ. ແມ່ນແລ້ວບໍ່? ແຕ່ໂຕໃນພຸ້ນ ແຖວນັ້ນແມ່ນບໍ່? ໂອນເດີ. ໄປຕໍ່ບັດນີ້. ນີ້ກໍແມ່ນແລ້ວເນາະ ເຂດບ້ານເວີນຄຳນະ ອັນນີ້ກໍໄດ້. ເຂົ້າໄປຂ້າງໃນພຸ້ນລະ ຂ້າງລ່າງບໍ່ໄດ້ມາເດີ. ໂອ້ ສວນກ້ວຍ ຕົ້ນກ້ວຍເຂົາເຈົ້າຢູ່ຫັ້ນງາມຫຼາຍ. ຂຶ້ນເຕັມແລ້ວບັດນີ້ ເອົ້າ ຊ່ຳຊິໄປ. ເຂດນີ້ກໍເຂດບ້ານເວີນຄຳແລ້ວລາວວ່າ. ໂອ້ ນີ້ມີຮ້ານອາຫານ. ໂອ້ ທາງນັ້ນຍັງມີທົ່ງໄຮ່ທົ່ງນາຢູ່ເນາະ. ຮ້ານປີ້ງເປັດຢູ່ນີ້ກໍມີເດ້ ປີ້ງເປັດ. ເຂົາເຈົ້າເຮັດໄຮ່ເຮັດນາຫຼາຍເດ້ ແຖວນີ້ກໍໄດ້ເນາະ. ດິນກວ້າງເລີຍ ທົ່ງໄຮ່ທົ່ງນາ ທາງເຂົ້າໄປໃນ ຮ້ານຄ້າຢູ່ຫັ້ນນະ. ທ່າງ່ອນເວີນຄຳ ນີ້ເນາະ. ໂອ້ ທາງທົ່ງນາຂຽວຄຶ້ມໆເລີຍ. ເວີນຄຳຫ້ອງ 2 ກໍຍັງມີຫ້ອງເຂົ້າໄປພຸ້ນ ຫ້ອງ 3. ແມ່ນລະເນາະ ເຂດບ້ານເວີນຄຳເນາະ ເຂດ. ໂອ້ ທາງໜ້ານີ້ເຂົາເຈົ້າກຳລັງຊິແປງທາງເດ້ນີ້ ແຕ່ວ່າໂຈະດົນແລ້ວຕາມເບິ່ງ. ໂອ້ ກຳລັງແປງຢູ່ ແຕ່ວ່າເຮັດໄວ້ແບບນີ້ຄືຊົງດົນລະ. ເມືອງໄຊທານີເນາະ ເຂດນີ້ເນາະ. ໂອ້ ເຂົາເຈົ້າກຳລັງແປງທາງ ເຮືອນໄມ້ຊົງລາວເດີມ. ໂອ້ ກຳລັງແປງທາງເນາະ ເຂດນີ້ເນາະ. ບ້ານເວີນຄຳ ບໍ່ໄດ້ມາຈັກເທື່ອເດີທຸກຄົນນີ້. ໂອ້ ເປັນທາງຊື່ໄປພຸ້ນເລີຍ. ເຂົາເຈົ້າກຳລັງແປງທາງ ແປງໄວ້ລະປະເຮົາເບິ່ງນີ້ເນາະ. ຮ້ານຄ້າຢູ່ນີ້ເນາະ ເປັນເຮືອນໄມ້ຊົງລາວເດີມເດ້ໂຕນີ້ເນາະ. ທາງໄປພຸ້ນ ຍັງມີທາງອ້ອມເຂົ້າໄປໃນ. ໂອ້ ນັ້ນເຂົາເຈົ້າເກົ່າເດ້. ໂອ້ ເຂົາເຈົ້າໜ້າຈະໂຈະໄວ້ແບບນີ້ດົນເຕີບແລ້ວ ເບິ່ງ ເວີນຄຳ ເປັນທາງອ້ອມເປັນຫຍັງເຂົ້າໄປຫຼາຍ. ເຮົາມານີ້ເປັນທາງໃຫຍ່. ໂອ້ ບັນຍາກາດດີກວ່າເລາະບ້ານແບບນີ້. ຜູ້ນັ້ນທົ່ງໄຮ່ທົ່ງເຂົ້າກໍ ໂອ້ ຂີ້ຝຸ່ນ. ເຂົາເຈົ້າເຮັດຍັງບໍ່ທັນແລ້ວເທື່ອ. ໄມ້ສູງ ມີຫ້ອມເຂົ້າໄປໃນພຸ້ນອີກ. ອັນເຮົາມານີ້ ຕົວນີ້ຈະເປັນທາງໃຫຍ່ເນາະ ຄຳຫ້ອມ 12. ແລ້ວເປັນຍ່ານເປັນຍ່ານເນາະທາງ. ໂອ້ ທາງໜ້າລົດເຈົ້າແລ່ນໄວໂພດ ເຂົ້າໄປກ່ອນ. ພຸ້ນ ຮ້ານຂາຍເຄື່ອງຕາມແຄມທາງ. ເວີນຄຳ ຄັ້ງທຳອິດເດ້ທີ່ເຮົາເຂົ້າມານີ້. ນີ້ເປັນໂຮງຮຽນເນາະ ປະຖົມ. ກຳລັງເຮັດກຳລັງແປງຢູ່ທາງ. ນີ້ມັນມີເຂົ້າໄປໃນ ມີໝູ່ບ້ານເຂົ້າໄປໃນພຸ້ນອີກ. ເຮົາເລາະເສັ້ນທາງໃຫຍ່ເອົາ. ລົດໃຫຍ່ເຈົ້າມາເດ້ທາງນັ້ນ ທາງທີ່ເຂົາເຈົ້າກຳລັງເຮັດຢູ່. ກຳລັງແປງເຮືອນແປງຫຍັງ ທາງກຳລັງແປງເນາະ. ຊຸມຊົນຍັງບໍ່ໜາແໜ້ນປານໃດເນາະ. ນີ້ປ້ຳນ້ຳມັນນີ້ກໍມີ ເຮົາກໍເລີຍຢ້ານແຕ່ວ່າບໍ່ມີປ້ຳນ້ຳມັນ. ເຮືອນໄມ້ຊົງລາວເດີມ ເລີ່ມປິດຕົວນີ້ ປ້ຳນ້ຳມັນ. ເຮົາໃສ່ 50 ພັນເຕັມຖັງແລ້ວ ສິເລາະ. ເຮົາເບິ່ງນີ້ ເຂດນີ້ເຈົ້າໜ້າຈະເຮັດສວນເຮັດໄຮ່ຫຼາຍ ອາຊີບຫຼັກຂອງເຂົາເຈົ້າ ສວນເຮັດໄຮ່ເຮັດນາຫຍັງປະມານນີ້. ທາງນັ້ນກໍເປັນທົ່ງນາ ແຄມທາງໃຫຍ່ນີ້ກໍບໍ່ໄດ້ແປວ່າເປັນເສດຖະກິດແບບໜາແໜ້ນພໍປານໃດ. ຍັງມີເປັນໝູ່ບ້ານ ຍັງມີແຍກເຂົ້າໄປໃນພຸ້ນອີກ. ໂອ້ ນີ້ເປັນທາງດີເຂົ້າໄປໃນ. ເຮົາໄປທາງນີ້ເບິ່ງກ່ອນຊະ ຫ້ອງການບ້ານເຮົາ. ທາງໜ້າລົດທາງຫຍັງຫຼີກດຽວ ຄືຖອຍໄລ່ດຽວມາເລີຍນະ ທາງຕັນຫວາ ຫຼີກດຽວເນາະ. ອ້ ອັນນີ້ເປັນເຮືອນຊົງໃໝ່ແບບນີ້ນະ. ທາງໜ້ານີ້ເປັນຕະຫຼາດເດ້ ໂອ້ ນີ້ເປັນຕະຫຼາດເນາະ. ເຈົ້າມາຂາຍເຄື່ອງຢູ່ນີ້ຫຼາຍ ຕະຫຼາດຢູ່ຂອງກິນ ນີ້ເຂົາເຈົ້າຫາແປງໃໝ່ໆນີ້ ເຈົ້າຂາຍຜັກຂາຍໝີ່ຂາຍນັ້ນນີ້ຫຼາຍຢູ່ນີ້ ຜັກໝີ່ສີນາງ ປູປາກຸ້ງຫອຍ ຄືຈະເປັນຕະຫຼາດຊຸມຊົນຢູ່ໃນຂອບເຂດນີ້ລະເບິ່ງນີ້. ເຂົາເຈົ້າກໍກຳລັງແປງຢູ່ທາງໃໝ່ໆເລີຍ. ໂອ້ ແຖວນີ້ລົດຈອດຫຼາຍແທ້ ເປັນຮ້ານອາຫານ ເປັນຫຍັງດຽວນີ້ ແຖວນີ້ລົດຈອດຫຼາຍເນາະ. ເປັນຊຸມຊົນນະແຖວນີ້. ບ້ານຈະເລີນໄຊແລ້ວເດີທຸກຄົນ ເຂດນີ້ ກາຍອັນວ່າ ກາຍບ້ານອັນນັ້ນລະ ບ້ານເວີນຄຳລະ. ອັນນີ້ທາງໜ້າບ້ານໜອງເຂັງ ເຂົ້າໄປໃນ ແຕ່ວ່າທາງເຂົາເຈົ້າກຳລັງປ່ຽນແປງຢູ່ ຮ້ານຈີນກໍມີຢູ່ເນາະແຖວນີ້. ນີ້ຂາຍເຄື່ອງຕາມແຄມທາງ ຢູ່ຂອງກິນອັນນີ້. ທາງໃນເປັນຕະຫຼາດໃຫຍ່ເດ້ ແຕ່ວ່າມັນບໍ່ເຕັມເນາະ. ທາງໃນເປັນໂຄ້ງຕະຫຼາດ ເຂົາເຈົ້າຂາຍຢູ່ຕາມແຄມທາງແບບນີ້. ກາຍເວີນຄຳເຂົ້າມາແລ້ວເດີທຸກຄົນ ອັນນີ້. ເວີນຄຳໜອງເຂັງ ເຈົ້າເຮັດຢູ່ທາງປະຕູທາງເຂົ້າ ປ້າຍບ້ານເຮັດປາເຂັງໃສ່ ເຮັດຮູບປາເຂັງ. ທາງເສັ້ນນີ້ຍາວເນາະ ບໍ່ຮູ້ວ່າເຂົາເຈົ້າເຮັດໄປຮອດໃສທຸກຄົນເນາະ. ບໍ່ຮູ້ວ່າທາງໜ້ານີ້ມັນໄປຊອດໃສຫັ້ນ. ໂອ້ ນີ້ເຂົາເຈົ້າເຮັດດິນຈັດສັນເດ້. ກໍແລ້ວປະມານນີ້ແຫຼະ ກຳລັງເຮັດກຳລັງແປງຢູ່. ໜ້າຈະສຸດແລ້ວແຫຼະທຸກຄົນ ເພາະເຮົານຳໄປສຸດນີ້ມັນໜ້າຈະໄກເຕີບເດ້. ເຮົາຊິຂໍໂຈະກັບລະເນາະ ຈົບຄລິບລະທຸກຄົນເອີຍ. ຊິລ້ຽວກັບອອກໄປທາງທ່າງ່ອນພຸ້ນຄືນລະ. ໄປທາງນັ້ນກໍຍາວໄປພຸ້ນຕໍ່ລະ ເຮົາຊິບໍ່ໄປຕໍ່ລະ. ຮອດນີ້ກໍພໍໂອເຄລະເນາະ ຖືວ່າເວີນຄຳ ມາຖອດໃສ່ເຂດນີ້. ເອົາ ປະມານນີ້ເດີທຸກຄົນ ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາ. ດຽວໄວ້ພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນ ສະບາຍດີ. ໂອ້ຍ ນີ້ຕົວຄວາຍກິນຫຍ້າ.